ສະບາຍດີ ມື້ນີ້ຈະມາຣີວິວກ່ຽວກັບດີກຣີນເນາະ ດີທັອກລ້າງສານພິດກ່ຽວກັບລະບົບຂັບຖ່າຍຂອງເຮົາເນາະ. ເຊັ່ນວ່າຄົນທີ່ມີບັນຫາກ່ຽວກັບລະບົບຂັບຖ່າຍ ກ່ຽວກັບກະເພາະເນາະ ກໍຄືເຈັບກະເພາະ ກົດໄຫຼຍ້ອນຊີ້ນະ ລ້າງສານພິດເນາະ ຢູ່ໃນຮ່າງກາຍຂອງຄົນເຮົາຊີ້ນະ. ດີກຣີນຕົວນີ້ກໍຄືສາມາດດີທັອກລ້າງສານພິດເນາະ ເຖິງລະດັບຕັບອ່ອນເລີຍນະ. ເປັນອາຫານເສີມປອດໄພ 100% ເນາະ ຜ່ານ ອຍ ຮຽບຮ້ອຍແລ້ວເນາະ. ດຽວເຮົາຈະມາແກະວິທີແກະເບິ່ງ ໃຫ້ເບິ່ງເນາະ. ນີ້ ເປັນແບບນີ້ເນາະ ກຳໜຶ່ງມີ 15 ຊອງ ເປັນແບບນີ້ ກຳໜຶ່ງມີ 15 ຊອງ. ດຽວເຮົາຈະມາປະສົມນ້ຳໃຫ້ເນາະ. ປະສົມນ້ຳກໍປະມານນີ້ ນີ້ກໍຄືສ່ຳຈອກແກ້ວຈອກໜຶ່ງເນາະ ແລ້ວຈີກຊອງໃສ່. ເຮົາກິນໄດ້ຢູ່ຄັ້ງລະຊອງເນາະ ປະສົມໃສ່ນ້ຳໜຶ່ງຈອກປະມານນີ້ນະ ແລ້ວຖອກໃສ່ເລີຍ ໃສ່ເລີຍ. ເອີຍ ຫອມ ຫອມ ຫອມ. ຄັນຖ້າບໍ່ມີຈອກນີ້ກະໃສ່ຈອກແກ້ວ ແລ້ວເອົາຫຍັງຄົນໆໆເອົາກະໄດ້ເນາະ ຫຍັງຄົນໆໆໃຫ້ມັນລະອຽດນະ. ແຕ່ຂອງຂ້ອຍມີຈອກປັ່ນເນາະ ແກ້ວປັ່ນແບບນີ້ເນາະ ນີ້ກະປັ່ນນີ້ ປັ່ນໃຫ້ລະອຽດເລີຍ. ຕຸນໆ ອຸ້ຍ ຫອມ ຫອມ ຫອມ. ກິນງ່າຍເນາະ ອັນນີ້ເນາະ. ຄັນຖ້າວ່າຄົນໃດບໍ່ມີຈອກເນາະ ບໍ່ມີຈອກແກ້ວປັ່ນ ເຮົາກໍໃສ່ຈຸກນ້ຳຫົວເສືອນະ ໃສ່ໆ ແລ້ວກໍສັ່ນໆໆໃຫ້ລະອຽດເນາະ ປະມານນີ້ຊີ້ນະ. ກິນມື້ລະໜຶ່ງຊອງ ກິນກ່ອນນອນເນາະ ປະມານ 30 ນາທີນະ ກ່ອນຈະເຂົ້ານອນນະ ສ່ຳນີ້ ປະມານນີ້. ກິນເລີຍ ກິນໝົດຄັ້ງດຽວເລີຍນະ ບໍ່ຕ້ອງປະໄວ້ ກິນໝົດຄັ້ງດຽວເລີຍ. ແລ້ວກໍຖອກນ້ຳຕາມໄປຕື່ມ. ນ້ຳຕາມໄປຕື່ມປະມານນີ້ ແລ້ວກໍສັ່ນໆ ຄົນໆໆ ເອົາກິນຕາມໄປ. ປະມານນີ້ ແລ້ວກະເຮົາກໍເຮັດວຽກເຮົາຕາມສະບາຍເນາະ ປະມານ 30 ນາທີແລ້ວເຮົາກໍເຂົ້ານອນນະ ເພື່ອບໍ່ໃຫ້ມັນຍືງທ້ອງຊີ້ນະ ເພື່ອໃຫ້ວ່າ ເຮົາ ທ້ອງເຮົາສະບາຍແລ້ວບໍ່ ຊີ້ ເຮົາກໍເຂົ້ານອນເນາະ. ແບບນີ້ນະ ແບບນີ້ກໍຕື່ນມາເຮົາກໍຖ່າຍສະດວກແລ້ວ ກໍຄືລ້າງດີທັອກລຳໄສ້ສະບາຍລະຊີ້ນະ. ກໍຄືຕື່ນມາປະມານ 30 ນາທີຊີ້ ເຮົາຈະຮູ້ສຶກປວດທ້ອງຖ່າຍລະ ແຕ່ວ່າຄົນໃດທີ່ຕື່ນສວຍຊີ້ນະ ມັນກໍປຸກເຮົາກ່ອນເນາະ ມັນກໍຮູ້ສຶກເຈັບທ້ອງ ຢາກເຂົ້າຫ້ອງນ້ຳຊີ້ນະ. ບໍ່ແມ່ນວ່າຈະເຖິງເປັນທ້ອງດອກນະ ກໍຄືມັນຈະຮູ້ສຶກເຈັບທ້ອງ ແລ້ວກໍໄປຖ່າຍເນາະ ຖ່າຍກໍມັນຈະຖ່າຍອອກແບບສະລັອບປີ້ເລີຍຊີ້ນະ ມັນຈະຖ່າຍແບບມານິ້ມໆ ນິ້ມໆ ຊີ້ນະ ມັນບໍ່ໄດ້ແຂງເນາະ ແລ້ວບໍ່ໄດ້ແຂງ ແລ້ວກໍບໍ່ຖ່າຍຍາກອີກຕື່ມຫັ້ນນະ. ແລ້ວກໍຄືຕື່ນມານີ້ກໍຄືເຮົາເລັ່ງໄປກິນນ້ຳເລີຍປະມານຈອກໜຶ່ງເນາະ ຈອກໜຶ່ງຫຼືສອງຈອກກ່ອນເນາະ ຕື່ນມາບໍ່ຕ້ອງຫຍັງເທື່ອ ໄປກິນນ້ຳກ່ອນເນາະ. ແລ້ວກໍຄືຫຼັງຈາກນັ້ນກໍເຮົາຈະຮູ້ສຶກເຈັບທ້ອງຂຶ້ນມາເອງເນາະ ເຈັບທ້ອງຖ່າຍຂຶ້ນມາເອງຊີ້ນະ. ກໍຄືຕ້ອງບອກເລີຍ ຄັນຖ້າວ່າຄົນໃດຖ່າຍຍາກນະ ດົນໆຖ່າຍເທື່ອໜຶ່ງເນາະ ອາທິດໜຶ່ງຖ່າຍສອງສາມເທື່ອນີ້ຖືວ່າມີບັນຫາລະຊີ້ນະ. ແນະນຳເລີຍ ບີກຣີນເນາະ ກໍຄືດີທັອກຂັ້ນເທບເລີຍນະ. ແນະນຳເລີຍ ບີກຣີນເນາະ ປອດໄພ 100% ບໍ່ມີຜົນຂ້າງຄຽງເນາະ ກໍຄືຍິ່ງກິນຍິ່ງດີ ຍິ່ງກິນຍິ່ງຜິວພັນສົດໃສ. ບີກຣີນ ຄັນຖ້າໃຜໄດ້ກິນຖືວ່າສຸດຍອດລະ ບີກຣີນຕົວນີ້ນະ ຖ້າໄດ້ລອງເນາະ ເກີດຜົນລັບ 100% ທຸກຄົນກິນເກີດຜົນລັບໝົດເລີຍເນາະ. ຈະເກີດຊ້າເກີດໄວນະ ແຕ່ລະຄົນ ບາງຄົນເນາະ ເຫັນຜົນພາຍໃນຊອງໜຶ່ງເລີຍ ບາງຄົນເຫັນຜົນພາຍໃນທີສອງ ທີສາມເນາະ ປະມານນີ້ນະ ແຕ່ບໍ່ກາຍຊອງທີສີ່ດອກ. ເຫັນຜົນໝົດທຸກຄົນເລີຍເນາະ ບີກຣີນ ສະເພາະບີກຣີນ ດີທັອກລ້າງສານພິດຂັ້ນເທບເລີຍເນາະ. ມີແຕ່ຄົນໃດບໍ່ເຂົ້າໃຈ ຢາກຮູ້ຂໍ້ມູນເພີ່ມເຕີມອີກຊີ້ນະ ກໍຄືແທັກຖາມເນາະ ໂທຫາໄດ້ເນາະ ຂໍ້ມູນຢູ່ຕາມນັ້ນເລີຍນະ ຕາມເຟສເລີຍ ທັກມາຕາມເຟສເລີຍກໍໄດ້ເນາະ. ມື້ນີ້ກໍຂໍບາຍບາຍກ່ອນເນາະ ມື້ໜ້າຄັນຖ້າວ່າຢາກໄດ້ຂໍ້ມູນຕື່ມ ຈະມາໃຫ້ຂໍ້ມູນຕື່ມເນາະ. ໂອເຄ ບາຍບາຍ ສະບາຍດີ.